ສະບາຍດີຕອນເຊົ້າໆທຸກຄົນ, ມື້ນີ້ຈະພາມາເລາະຊົມບັນຍາກາດຢູ່ຈຸດໃຈກາງນະຄອນຫຼວງພະບາງ ຫຼັງຈາກບຸນປີໃໝ່ລາວ. ວ່າຕອນນີ້ກໍປະມານຢູ່ 7 ໂມງຕອນເຊົ້ານະ. ຕັ້ງຈາກຈຸດນີ້ເນາະ ໄປແຖວຍ່ານເໜືອເນາະ ຈະເປັນແຖວເຊັນເຕີພອຍເນາະ ແຖວບ້ານເຈັກເນາະ. ຊ່ວງປີໃໝ່ລາວເນາະ ເພິ່ນຈະມາຈັດຫຼິ້ນນ້ຳ ສະເຫຼີມສະຫຼອງຢູ່ຈຸດນີ້ເນາະ ຢ່າງຄຶກຄື້ນເລີຍ ເປັນເວລາ 3 ມື້ນະ. ຊຶ່ງວ່າຕອນນີ້ກໍມິດຈີລີເນາະ ຫຼັງຈາກແລ້ວບຸນປີໃໝ່ລາວແລ້ວ, ແຕ່ວ່າຊ່ວງນີ້ກໍຍັງເຫັນມີນັກທ່ອງທ່ຽວມາທ່ຽວ ກໍຍັງພໍມີຢູ່ເນາະ, ບໍ່ວ່າຈະເປັນນັກທ່ອງທ່ຽວຈາກຢູໂຣບເນາະ ອາຊຽນ ຫຼືວ່າຈະເປັນພາຍໃນນະ, ໂດຍສະເພາະຈະເປັນທ້າຍອາທິດ ຈະມີນັກທ່ອງທ່ຽວພາຍໃນເນາະ ມາທ່ຽວ. ຈຸດຕໍ່ໜ້ານີ້ກໍຈະເປັນຮ້ານອາຫານ ແຖວນີ້ຈະເປັນໄຮໄລ ມີສີສັນນະ ຕອນແລງໆນະ. ຕອນເຊົ້າປະມານ 5-6 ໂມງນະ ເຂົາກໍຈະມີບິນທະບາດນະ. ຈຸດນີ້ກໍຈະເປັນຈຸດສີ່ແຍກເນາະ, ເຮົາຍ່າງລົງໄປກໍໄປທີ່ແມ່ນ້ຳຄານ. ຈາກຈຸດນີ້ໄປເນາະ ຈະເປັນຄຸ້ມບ້ານວັດແສນ. ອັນນີ້ຈະເປັນດອກຄູນນະ. ດອກງາມເລີຍ, ສ່ວນຫຼາຍກໍຈະດອກຊ່ວງປີໃໝ່ລາວນະ, ຈະເປັນຊ່ວງເດືອນເມສານີ້ ຈະມີດອກຄູນ ດອກຈຳປາ. ຈະພາຍ່າງໄປທີ່ແຖວວັດຊຽງທອງແລ້ວນະ. ອັນນີ້ຕົ້ນມະຂາມນະ ຕົ້ນໃຫຍ່ໆເລີຍ. ຕອນເຊົ້າໆນະ ບັນຍາກາດກໍຈະໂລ່ງໆແບບນີ້ ມາຍ່າງຫຼິ້ນ ຫຼືວ່າມາອອກກຳລັງກາຍເນາະ ຈະຄັກເລີຍຕອນເຊົ້າເນາະ. ຈະມີຮ້ານອາຫານ ໂຮງແຮມ ຮ້ານກາເຟ ຢູ່ຕາມເສັ້ນກາງນີ້ເນາະ ກໍມີຫຼາຍນະ. ມັນຈະມີເປີດໃໝ່ກໍມີຫຼາຍນະ ຕອນນີ້ເຫັນມີນັກທຸລະກິດເນາະ ເພິ່ນກໍເລີ່ມມາລົງທຶນເຮັດຮ້ານອາຫານ ໂຮງແຮມ. ຍ່າງມານີ້ ຢູ່ຕໍ່ໜ້າກໍຈະເປັນວັດແສນ. ແລ້ວຢູ່ຕໍ່ໜ້າວັດນີ້ກໍຈະມີຮ້ານເຝີເຂົ້າຊອຍນະ. ນີ້ ຕອນເຊົ້າໆນະ ມັນຈະເປີດຕັ້ງແຕ່ຕອນເຊົ້າເນາະ ຂາຍສົດໆໃໝ່ໆເລີຍ. ນີ້ຈະມີລາຍການອາຫານນະ ມີເຝີເຂົ້າຊອຍ ເປີດຕັ້ງແຕ່ 7 ໂມງເຄິ່ງ ຫາ 12 ໂມງ. ເປັນອີກໜຶ່ງຮ້ານເນາະ ຢູ່ໃຈກາງນະຄອນຫຼວງພະບາງນີ້ນະ. ແຊບເນາະຮ້ານນີ້ນະ ເຄີຍມາກິນແລ້ວ. ລົງມານີ້ເປັນຖະໜົນສີສະເຫຼີມສັກນະ. ຍ່າງລົງມານີ້ກໍຈະໄປທີ່ແມ່ນ້ຳຂອງນະ. ຈຸດນີ້ຈະເປັນວັດສົບ ຖັດຈາກວັດແສນມາ. ນະ ຊ່ວງນີ້ມີດອກຈຳປານະ ງາມໆເລີຍນະ. ຈະມີສີຂາວ ສີແດງນີ້ ຈຳປາແດງ ກຳລັງເບັ່ງບານ ງາມເລີຍ. ຖັດຈາກວັດສົບມາກໍຈະເປັນວັດສິລິມຸງຄຸນນະ ຖັດໆກັນມາ. ຕິດກັນເລີຍວັດ ອັນນີ້ວັດສີບຸນເຮືອງ ສີບຸນເຮືອງ. ຖັດໄປກໍຈະເປັນວັດຊຽງທອງເນາະ ຢູ່ຄຸ້ມນີ້ນະ ວັດຊຽງທອງ ວັດຄີລີ ແລ້ວກະລ່າສຸດກໍຈະເປັນວັດປາກຂານ. ເພາະວ່າຕອນນີ້ຢູ່ທີ່ວັດຊຽງທອງນີ້ ເພິ່ນກໍມີພິທີຫົດສົງຜ້າມ່ານ ຕັ້ງແຕ່ວັນທີ 22 ຫາວັນທີ 27 ປະມານນີ້ນະ ຂອງເດືອນເມສາ. ກໍເປີດຕັ້ງແຕ່ເຊົ້ານະ ສ່ວນຫຼາຍຈະເປັນຕອນແລງນະ ຕອນແລງນີ້ຄົນຜູ້ຈະພາກັນມາຫົດສົງນະ ເປັນຈຳນວນຫຼາຍເລີຍ. ເລີຍວັດຊຽງທອງ ວັດຄີລີມາ ກໍຈະເປັນວັດປາກຂານເນາະ ຢູ່ຕໍ່ໜ້ານີ້. ຍ່າງຕາມເສັ້ນກາງມາ ກໍຈະມາປ່ອງໃສ່ຈຸດປາກຂານນີ້. ຍ່າງໄປນີ້ກໍຈະລຽບໄປທີ່ແມ່ນ້ຳຂານ. ເຮົາຍ່າງເລາະມານີ້ຈະໄປທີ່ແມ່ນ້ຳຂອງນະ. ຈຸດນີ້ຈະເປັນຈຸດປາກຄານ ນ້ຳຄານໄຫຼປ່ອງໃສ່ແມ່ນ້ຳຂອງ. ສາມາດມາຊົມວິວຢູ່ຈຸດນີ້ງາມໆນະ. ເຊິ່ງວ່າຕອນນີ້ເພິ່ນກໍມີການກໍ່ຕ້ານເຈື່ອນນະ ກໍ່ຕ້ານເຈື່ອນລຽບແຄມແມ່ນ້ຳຄານເນາະ ຈາກແຖວຍ່ານຕີນພູສີມານະ ລຽບມາຮອດແຖວນີ້ເນາະ ຈຸດປາກຄານ ແມ່ນ້ຳຄານໄຫຼປ່ອງໃສ່ແມ່ນ້ຳຂອງນີ້ເນາະ. ຕາມຜັງນີ້ເຫັນເພິ່ນອອກແບບມາ ເພິ່ນຈະເຮັດເປັນສວນສາທາລະນະນີ້ນະ ເປັນສວນສາທາລະນະ ແລ້ວກໍສາມາດມາຍ່າງຊົມວິວນະ ເຮັດເປັນສວນດອກໄມ້ງາມໆນະ. ນີ້ນະ ເພິ່ນກໍກຳລັງເຮັດຢູ່ນະ ກໍຈະດີເນາະ ກໍເປັນການດີເນາະ ການຕ້ານເຈື່ອນ ຕ້ານນ້ຳຖ້ວມໄປນຳນະ. ເຊິ່ງວ່າປີທີ່ແລ້ວນີ້ຊ່ວງລະດູຝົນເນາະ ນ້ຳເກືອບຖ້ວມຫຼວງພະບາງເນາະ. ນີ້ເພິ່ນມາເຮັດຕ້ານເຈື່ອນນີ້ ກໍຫວັງວ່ານ້ຳໜ້າຈະບໍ່ລົ້ນຖ້ວມນະຄອນຫຼວງພະບາງນີ້ແລ້ວນະ. ອີກຢ່າງໜຶ່ງກໍຈະໄດ້ເປັນຄ້າຍໆກັບເປັນສວນສາທາລະນະນະ ນ້ອຍໆໜຶ່ງ ຍ່າງລຽບຊົມວິວຢູ່ຈຸດປາກຄານນີ້ນະ. ດຽວກໍມາເບິ່ງນຳກັນເນາະ ຫຼັງຈາກທີ່ວ່າເພິ່ນເຮັດແລ້ວນະ ວ່າຈະງົດງາມສ່ຳໃດ. ນີ້ນະ ເຮົາກໍສາມາດຂ້າມໄປເບື້ອງນັ້ນພຸ້ນນະ ຄືນະ ມີດອນໝາກແຕງນະ ຈະເປັນດອນເນາະ ດອນໝາກແຕງ ຖັດໄປຈະເປັນດອນຊາຍມຸງຄຸນນີ້ນະ. ຂ້າມໄປເບື້ອງນັ້ນກໍຈະເປັນບ້ານຊຽງເຫຼັກນະ ບ້ານຊຽງເຫຼັກນະ ບ້ານຊ້າງຄ້ອງ ໜອງຊາຍ. ຂ້າມໄປເບື້ອງນັ້ນນະ ກໍຈະເປັນໝູ່ບ້ານຫັດຖະກຳເນາະ ສາມາດມາທ່ຽວຊົມຫັດຖະກຳພື້ນເມືອງນະຄອນຫຼວງພະບາງນີ້ນະ. ນີ້ກໍຈະເປັນສວນໝາກພ້າວນະ ກໍຈະມີຮ້ານອາຫານເນາະ ຢູ່ຈຸດປາກຄານນີ້ນະ ສາມາດມານັ່ງຊົມວິວ ຊົມບັນຍາກາດຕອນເຊົ້າ ຫຼືວ່າຕອນແລງນະ ງາມໆນະ. ນີ້ນະ ແລ້ວກະສາມາດເຊົ່າເຮືອຂີ່ເນາະ ຊົມວິວ ຫຼືວ່າຈະໄປທີ່ຖ້ຳຕິ່ງກໍໄດ້ເນາະ ຂີ່ເຮືອ. ກະໂອເຄນະ ບານິໄຊກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກ່ອນ ແລ້ວກະຂໍຂອບໃຈເນາະ ທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.